ກ່ອນຂຶ້ນບອນລູນ ເພິ່ນໃຫ້ເຮັດຫຍັງແດ່? ມື້ນີ້ຊິພາໄປເບິ່ງ. ຕ້ອງຈອງກ່ອນໜຶ່ງມື້ກ່ອນຂຶ້ນບອນລູນ. ບໍລິສັດເພິ່ນກໍຊິໃຫ້ລົດໄປຮັບຢູ່ໂຮງແຮມແຕ່ເຊົ້າໆ 5 ໂມງເຄິ່ງເນາະ. ເພິ່ນຈະພາມາບ່ອນຂີ່ບອນລູນ ແລະ ຕ້ອງຮຽນຮູ້ວິທີກ່ອນຂຶ້ນບອນລູນ. ເພິ່ນຈະແນະນຳການຊົງໂຕເວລາຈະເອົາບອນລູນລົງເພື່ອຄວາມປອດໄພ. ຊ່ວງລໍຖ້ານັ່ງຟັງອະທິບາຍນັ້ນ ເພິ່ນກໍມີຊາກາເຟ ໝາກໄມ້ໃຫ້ນຳ. ຫຼັງຈາກອະທິບາຍຂັ້ນຕອນການຂຶ້ນບອນລູນແລ້ວ ປະມານ 6 ໂມງ ເພິ່ນກໍໄດ້ເປົ່າບອນລູນຂຶ້ນ. ປົກກະຕິແຕ່ລະມື້ຊິມີແຂກຫຼາຍຄົນ ແລະ ດັ່ງນັ້ນເພິ່ນຕ້ອງກຽມບອນລູນຫຼາຍໆໜ່ວຍ, ແຕ່ວ່າຊ່ວງນີ້ແຂກບໍ່ຫຼາຍ, ມື້ທີ່ເຮົາໄປມີແຕ່ສາມໜ່ວຍບອນລູນຂຶ້ນເນາະ. ເມື່ອເພິ່ນກຽມບອນລູນພ້ອມບິນ ເພິ່ນກໍຈຶ່ງເອີ້ນເຮົາໄປຂຶ້ນກະເຊົ້າ. ສາວຕຸ້ຍຂີ່ບອນລູນໂຕນີ້ແມ່ນເທື່ອທີສາມແລ້ວ. ເທື່ອທຳອິດຂີ່ຢູ່ວັງວຽງນີ້, ເທື່ອທີສອງແມ່ນຂີ່ຢູ່ປະເທດຕຸລະກີ ແລະ ເທື່ອທີສາມມາຂີ່ວັງວຽງອີກຄັ້ງ. ສະໄໝວັງວຽງມີບໍລິສັດບອນລູນໜ້ອຍດຽວ, ລາຄາປະມານ 89 ດອນ, ແຕ່ວ່າປັດຈຸບັນລາຄາ 145 ດອນທຸກຄົນ, ແພງຂຶ້ນຫຼາຍ. ເທື່ອນີ້ໄດ້ກັບມາຂຶ້ນອີກຍ້ອນນີ້ ຊົວເຊັງ ແມ່ນໝູ່ມາຈາກອາເມລິກາ. ຂອບໃຈຊົວເຊັງເດີ. ຫຼັງຈາກຄົນຂຶ້ນໝົດແລ້ວ ເພິ່ນກໍເລັ່ງໄຟໃຫ້ແຮງໆຂຶ້ນ ແລ້ວບອນລູນມັນກໍລ່ອງລອຍຂຶ້ນເທິງທ້ອງຟ້າທີ່ສວຍງາມຂອງເມືອງວັງວຽງ. ເຮົາຈື່ໄດ້ວ່າຄັ້ງແລກທີ່ເຮົາຂີ່ບອນລູນຢູ່ເມືອງວັງວຽງນະ ເພິ່ນພາຂຶ້ນໄປຢູ່ເທິງໜ້າຜາ ແລ້ວເຫັນໝອກສີຂາວໆ ຄືແບບຢູ່ເທິງສະຫວັນເລີຍທຸກຄົນ. ແຕ່ຄັ້ງນີ້ມັນບໍ່ເປັນຄືທີ່ເຮົາຄິດໄວ້ເລີຍ. ອາກາດບໍ່ຄ່ອຍດີ ເພາະວ່າມັນມີໝອກ ມັນມີຄວັນ. ບໍ່ຮູ້ວ່າມັນເປັນຍ້ອນສານພິດຈາກ ມົນລະພິດຈາກອາກາດ ຫຼືວ່າເປັນຍ້ອນເຂົາເຈົ້າຈູດໄຮ່ອີ່ຫຍັງເນາະ ເພາະວ່າຮູ້ສຶກວ່າອາກາດບໍ່ຄ່ອຍດີເລີຍ ເຫັນບໍ່? ທ້ອງຟ້າບໍ່ແຈ່ມໃສ ແລະ ບໍ່ຄ່ອຍເຫັນແຈ້ງປານໃດ ມັນເປັນມົວໆຂຸ່ນໆ. ຄວາມຄາດຫວັງຂອງເຮົາແມ່ນຈະໄດ້ເຫັນໝອກສີຂາວຢູ່ເທິງຮ່ອມພູຮ່ອມຜາ ແລະ ແສງຕາເວັນຂຶ້ນສ່ອງມາໃສ່ ແບບວິວງາມໆຂອງເມືອງວັງວຽງ ຟີລນັ້ນນະ ຕອນທີ່ເຄີຍເຫັນຕອນຄັ້ງແລກທີ່ຂຶ້ນ, ແຕ່ວ່າຄັ້ງນີ້ ມັນຮູ້ສຶກບໍ່ຄ່ອຍວ້າວປານໃດ ເພາະວ່າບອນລູນມັນກະໝູນໄປໝູນມາຢູ່ໃນບໍລິເວນເກົ່າ ເຊິ່ງຊິເປັນວິວເກົ່າ. ຖ້າຖືກຊ່ວງທີ່ມີນັກທ່ອງທ່ຽວຫຼາຍ ມັນກະຊິມີຫຼາຍໆບອນລູນທີ່ວ່າບິນຢູ່ເທິງຟ້າພ້ອມກັນຫຼາຍໆໜ່ວຍແມ່ນບໍ່? ເຮົາກະຊິໄດ້ເຫັນບອນລູນນຳກັນຫຼາຍໆໜ່ວຍ ກໍຊິເປັນອີກວິວໜຶ່ງທີ່ງາມຄືກັນ. ແຕ່ອັນນີ້ເນາະ ມີແຕ່ສອງສາມໜ່ວຍຂອງບໍລິສັດນີ້ບິນພ້ອມກັນເນາະ ເຮົາກໍເລີຍເຫັນໜ້ອຍໆໜຶ່ງ ແບບເວລາບິນສຽດກັນໄປບິນສຽດກັນມານະທຸກຄົນ. ແຕ່ວ່າມັນມີອີກກຸ່ມໜຶ່ງທີ່ເປັນຫຼາຍໆບໍລິສັດເນາະ ອີກຟາກໜຶ່ງກໍຈະມີຫຼາຍໆໜ່ວຍຄືກັນ ແຕ່ວ່າເຂົາເຈົ້າແບ່ງເຂດກັນນະ ແຕ່ລະບໍລິສັດບິນແຕ່ລະເຂດບໍ່ຄືກັນ. ເຊິ່ງການບິນນີ້ເພິ່ນບິນປະມານ 45 ນາທີເນາະ ເພິ່ນບອກວ່າແລ້ວແຕ່ອາກາດ ຖ້າອາກາດດີ ເພິ່ນກໍຊິພາບິນໄປຫຼາຍໆບ່ອນຊັ້ນເດ. ນີ້ເຮົາບິນເທິງໆ ບໍ່ ທຸກຄົນຈະເຫັນແບບສີຂາວໆນີ້ນະ ແມ່ນຈຸດອັນວິວພອຍຂອງແຕ່ລະບ່ອນທີ່ເຂົາເຈົ້າຍ່າງຂຶ້ນພູຂຶ້ນຜາໄປເບິ່ງວິວຫັ້ນນະ. ເຮົາບໍ່ແມ່ນສາຍປີນພູເນາະ ເຮົາບິນຢູ່ເທິງ ເຮົາກໍສາມາດເຫັນວິວໄດ້ຈາກຈຸດນີ້ເນາະ. ເດ ຕອນນັ້ນມັນມີມ້າ ແລ້ວກໍມີຍົນ ບ່ອນທີ່ເຂົາເຈົ້າຂຶ້ນໄປຖ່າຍຮູບຫັ້ນແຫຼະ. ແລ້ວກໍຮອດເວລາລົງແລ້ວ ອັນນີ້ບອນລູນໜ່ວຍໜຶ່ງລົງໄປຖ້າແລ້ວ ຫຼັງຈາກນັ້ນເພິ່ນກໍປ່ອຍໂຕລົງ. ທຸກຄົນໄດ້ຮຽນວິທີການຊົງໂຕກ່ອນລົງແລ້ວແມ່ນບໍ່? ແຕ່ວ່າປົກກະຕິຕອນລົງນີ້ ທຸກຄົນບໍ່ໄດ້ເຮັດຕາມທີ່ເຂົາເຈົ້າສອນເລີຍ. ທຳມະດາທຸກຄົນນີ້ຕ້ອງນັ່ງລົງ ຈ່ອງເຊືອກຢູ່ທາງໃນນັ້ນ ເພື່ອບໍ່ໃຫ້ມີຫຍັງຂວາດຂູດ ແລ້ວກໍບໍ່ໃຫ້ລົ້ມຫັ້ນນະ. ແຕ່ວ່າພວກເຮົາທຸກຄົນກໍປອດໄພເນາະ ລົງໄດ້ສະມູດດີ. ຫຼັງຈາກລົງແລ້ວ ເພິ່ນກໍຊິເອົາບອນລູນຂຶ້ນລົດຫຼັງກະບະແບບນັ້ນເນາະ ເພື່ອທີ່ລາກກັບຄືນໄປບ່ອນບໍລິສັດເຂົາເຈົ້າ ແລ້ວເພິ່ນຊິໃຫ້ລົດຕູ້ມາຮັບລູກຄ້າ ຄືພວກເຮົານີ້ແຫຼະ ກັບຄືນໄປບ່ອນທີ່ ຈຸດທີ່ເຮົາຂຶ້ນບອນລູນຫັ້ນ. ບອນລູນຈົນຕົກລົງມາຮອດພື້ນດິນແລ້ວ ຕາເວັນຈຶ່ງຄ່ອຍອອກມາໃຫ້ເຫັນໜ້ອຍໜຶ່ງເນາະ. ພວກເຮົາກໍຂີ່ລົດມາຮອດສະຖານທີ່ທີ່ເຮົາຂຶ້ນບອນລູນແລ້ວ ເພິ່ນກໍເປີດແຊມເປນສະຫຼອງເນາະ ຄືວ່າອັນນີ້ເຂົາເອີ້ນວ່າປະເພນີຂອງຕ່າງປະເທດທີ່ມີການສະຫຼອງມາຕັ້ງແຕ່ດົນ. ຖ້າວ່າຂີ່ບອນລູນລົງມາແລ້ວປອດໄພ ຈະຕ້ອງເປີດແຊມເປນເພື່ອດື່ມນຳກັນທຸກຄົນ ເປັນການສະຫຼອງ ເປັນປະເພນີຂອງກຸ່ມຄົນຂີ່ບອນລູນເນາະ. ມີໝາກໄມ້ ມີຂະໜົມໃຫ້ກິນໜ້ອຍໜຶ່ງ ແລ້ວກະມີເຊີຕິຟິເຄດໃຫ້ນຳໃດ໋ ຄືແບບວ່າຂ້ອຍໄດ້ຂຶ້ນບອນລູນແລ້ວໃນວັນທີເທົ່ານີ້ເທົ່ານີ້ ຢູ່ນີ້ຊີ້ນະ. ຫຼັງຈາກນັ້ນລົດກະພາເຮົາໄປສົ່ງຄືນຢູ່ໂຮງແຮມ. ອັນນີ້ເຮົາກັບມາໂຮງແຮມທີ່ເຮົາພັກຢູ່. ລືມບອກວ່າອັນນີ້ແມ່ນຊ່ວງຕົ້ນເດືອນ 4 ທີ່ຜ່ານມານີ້ເດີ ທີ່ເຮົາໄປ. ວິວຈາກຣີສອດນີ້ກະງາມໆ ທຸກຄົນ. ກິນເຂົ້າເຊົ້າກັບວິວງາມໆ. ຈົບການຣີວິວ.